ສັບເພ ທຳມາ ນາລັງ ອະພິນິເວໄສຍະ ຄືວ່າສິ່ງທັງຫຼາຍທັງປວງບໍ່ຄວນເຂົ້າໄປຍຶດໝັ້ນຖືໝັ້ນວ່າເປັນຕົວເຮົາຂອງເຮົາ. ເຫັນດ້ວຍປັນຍາວ່າ ພຸດທະເຈົ້າວ່າຊີ້ເດ້ ສັງຂານທັງຫຼາຍບໍ່ທ່ຽງ ນີ້ເດ້ ເປັນທຸກ ເປັນອະນັດຕາ. ນີ້ຈະຕ້ອງເຫັນດ້ວຍປັນຍາພີ້ ມັນຈະເຂົ້າໃຈຄຳວ່າອະນັດຕານັ້ນຖືກຕ້ອງ. ເຮົາກໍເຂົ້າໃຈວ່າມັນຈະທ່ຽງແທ້ແນ່ນອນຕະຫຼອດນີ້ ມັນຈະບໍ່ມີ ຢັ້ງຢືນຕະຫຼອດເລີຍກໍບໍ່ມີ. ທຸກຢ່າງມັນມີການເກີດຂຶ້ນ, ທຸກຢ່າງມີການຕັ້ງຢູ່, ທຸກຢ່າງມີການດັບໄປ. ເນື້ອໃນຫຼັກຄຳສອນເພື່ອການປະພຶດຕົນ ແລະ ປະພຶດທຳ. ນີ້ກໍຈະໄດ້ເວົ້າເລື່ອງຂອງອະນັດຕາ ກໍຄືຄວາມໝາຍຄຳວ່າບໍ່ແມ່ນຕົວຕົນ. ຕົວນີ້ພະຜູ້ມີພະພາກເຈົ້າ ສຳມາພຸດທະເຈົ້ານີ້ ເພິ່ນຈະເວົ້າລົງໄປສູ່ຂັນຫ້າ ສ່ວນຂອງຮູບຂັນ, ເວທະນາຂັນ, ສັນຍາຂັນ, ສັງຂານຂັນ, ວິນຍານຂັນ. ໃນສ່ວນຂອງຂັນຫ້ານີ້ ພະພຸດທະເຈົ້າຈະວ່າຮູບນີ້ນະ ຄຳວ່າອະນັດຕານີ້ ແຕ່ວ່າຄວາມໝາຍວ່າຮູບນີ້ມັນເກີດຂຶ້ນ, ຕັ້ງຢູ່ ແລ້ວມັນກໍດັບໄປ. ເວທະນາກໍເກີດຂຶ້ນ, ຕັ້ງຢູ່, ດັບໄປ. ສັນຍາກໍເກີດຂຶ້ນ, ຕັ້ງຢູ່, ດັບໄປ. ສັງຂານກໍເກີດຂຶ້ນ, ຕັ້ງຢູ່, ດັບໄປ. ວິນຍານກໍເກີດຂຶ້ນ, ຕັ້ງຢູ່, ດັບໄປ. ເຂົ້າພາສາເຮົາອີກ ເພື່ອຄວາມແຈ່ມແຈ້ງ ຄືວ່າ ຮູບນີ້ແມ່ນໝາຍເຖິງກາຍຂອງເຮົານີ້ນະ. ດຽວນີ້ມັນຕັ້ງຢູ່ແລ້ວ, ເກີດຂຶ້ນແລ້ວນີ້, ບັດນີ້ກໍຕັ້ງຢູ່, ຕໍ່ໄປມັນກໍມີຄວາມເສື່ອມ, ຄວາມສະຫຼາຍ, ຄວາມແຕກສະຫຼາຍ, ຄວາມຫາຍໄປ. ຄັນວ່າເວທະນາ ຄືຄວາມຮູ້ສຶກສຸກ ກໍເກີດຂຶ້ນ ກໍແລ້ວກໍຕັ້ງຢູ່ ກໍດັບໄປ. ທຸກກໍເກີດຂຶ້ນ, ຕັ້ງຢູ່, ດັບໄປ. ຊີ້ນະ. ບໍ່ສຸກບໍ່ທຸກກໍເກີດຂຶ້ນ, ຕັ້ງຢູ່, ດັບໄປ. ມັນເປັນທຳມະຊາດແບບນີ້. ຫຼືສັນຍາ ຄືຄວາມຈຳໄດ້ໝາຍຮູ້ເລື່ອງອະດີດນີ້, ເຮົາໄປຄິດເຖິງນີ້ ມັນກໍເກີດຂຶ້ນ, ມັນກໍຕັ້ງຢູ່, ມັນກໍດັບໄປ. ຫຼືໄປຄິດເຖິງເລື່ອງຂອງອະນາຄົດ ຫຼືສັງຂານ ຄືອະນາຄົດ ມັນກໍເກີດຂຶ້ນ, ຕັ້ງຢູ່, ດັບໄປ. ແລ້ວກໍວິນຍານນີ້ກໍເກີດຂຶ້ນ, ຕັ້ງຢູ່, ດັບໄປ. ຖ້າມັນມີທາດຂອງຄວາມຮັບຮູ້ ກໍຍັງເກີດຂຶ້ນ, ຕັ້ງຢູ່, ດັບໄປ. ອັນນີ້ຄືກົດທຳມະຊາດ ມັນຈະເປັນແບບນີ້. ອັນນີ້ເພິ່ນວ່າກົດຂອງອະນັດຕາ ຄືມັນບໍ່ແມ່ນຕົວຕົນ. ທຸກຢ່າງມັນບໍ່ໄດ້ເປັນໄປຕາມເຮົາ, ແຕ່ມັນເປັນໄປຕາມທຳມະຊາດທີ່ມັນມີຢູ່ແລ້ວ. ແຕ່ເຮົາມາເຂົ້າໃຈທຳມະຊາດອັນນີ້, ພຸດທະເຈົ້າວ່າ ຖ້າເຮົາເຂົ້າໃຈທຳມະຊາດອັນນີ້ນະ ຄືມັນຈະລະອັດຕານຸທິດຖິ ກໍຄືຄວາມສຳຄັນໝັ້ນໝາຍທີ່ເປັນຕົວຕົນນັ້ນໄດ້ ຊີ້ນະ. ຄວາມໝາຍວ່າຕົວຕົນທີ່ສຳຄັນໝັ້ນໝາຍ ຄືວ່າເຮົາກໍເຂົ້າໃຈວ່າມັນຈະທ່ຽງແທ້ແນ່ນອນຕະຫຼອດນີ້ ມັນຈະບໍ່ມີ ຊີ້ນະ, ຢັ້ງຢືນຕະຫຼອດເລີຍກໍບໍ່ມີ ຊີ້ນະ. ທຸກຢ່າງມັນມີການເກີດຂຶ້ນ, ທຸກຢ່າງມີການຕັ້ງຢູ່, ທຸກຢ່າງມີການດັບໄປ. ອັນນັ້ນຄືວ່າຄວາມໝາຍຂອງອະນັດຕາ. ສະນັ້ນພະຜູ້ມີພະພາກເຈົ້າວ່າ ຜູ້ທີ່ເຂົ້າໃຈຄວາມໝາຍລັກສະນະນີ້ ຄືຄວາມເປັນອະນັດຕານີ້ ຄືຄົນນັ້ນເຂົາເຈົ້າຈະເຂົ້າໃຈຖືກຕ້ອງ ແລ້ວເຂົາຈະມີຄວາມເຫັນຖືກຕ້ອງອີກດ້ວຍວ່າ ອັນໃດຜິດ, ອັນໃດຜິດ ຮູ້ມັນເປັນລັກສະນະຂອງຜິດ, ອັນໃດຖືກ ຮູ້ລັກສະນະຂອງຖືກ, ຮູ້ໃດເປັນປະໂຫຍດ, ຮູ້ໃດອັນບໍ່ເປັນປະໂຫຍດ, ຮູ້ໃດມີໂທດ ບໍ່ມີໂທດ, ຮູ້ໃດທາງເສື່ອມ, ຮູ້ໃດທາງຈະເລີນ, ຮູ້ໃດເປັນທຳ, ຮູ້ໃດເປັນທາງອະທຳ, ຮູ້ວ່າອັນໃດເປັນອັນປານີດ, ອັນລະອຽດ ຫຼື ອັນບໍ່ປານີດ, ອັນບໍ່ລະອຽດ. ຄືຈະເຂົ້າໃຈລະອຽດລົງໄປ, ເພາະວ່າຄວາມໝາຍຂອງອະນັດຕານີ້ມັນເປັນຂໍ້ທຳທີ່ເລິກເຊິ່ງ ທີ່ຈະເຫັນໄປກວ່າອະນິດຈັງ ທຸກຂັງ ນີ້ ເພາະຄວາມເປັນອະນັດຕານີ້ມັນຈະໄຫຼໄປສູ່ຄວາມທີ່ຈະໄປເຫັນທີ່ວ່າ ເນຕັງມະມະ ເນໂສຫະມັດສະມິ ນະເມໂສອັດຕາ ຄືວ່າເຫັນວ່າ ໂອ້ ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ອັນນີ້ໃນລັກສະນະທີ່ວ່າເຂົ້າໃຈໃນຂັນຫ້ານີ້ເນາະ, ບໍ່ແມ່ນສິ່ງອື່ນ. ເຂົ້າໃຈວ່າຮູບ ເວທະນາ ສັນຍາ ສັງຂານ ວິນຍານນີ້ວ່າ ມັນບໍ່ແມ່ນຂອງເຮົາ, ມັນບໍ່ແມ່ນເຮົາ, ມັນແມ່ນຕົວຕົນຂອງເຮົາ. ແລ້ວຈັ່ງເຫັນເຂົ້າໄປຕື່ມອີກວ່າ ສັບເພ ທຳມາ ນາລັງ ອະພິນິເວໄສຍະ ຄືວ່າສິ່ງທັງຫຼາຍທັງປວງບໍ່ຄວນເຂົ້າໄປຍຶດໝັ້ນຖືໝັ້ນວ່າເປັນຕົວເຮົາຂອງເຮົາ. ອັນນີ້ມັນຈະເຂົ້າໃຈໄປຕາມທຳ. ເມື່ອເຮົາເຂົ້າໃຈໄປຕາມທຳແລ້ວ, ບັດນີ້ຊີວິດຂອງເຮົານີ້ຈະມາເດີນຕາມທີ່ວ່າກາຍທີ່ເຮົາຢູ່ໃນໂລກ, ເຮົາກໍເດີນຕາມທາງໂລກ ກໍທຳມະດາ, ມີການ ມີປາກ ມີທ້ອງ, ພຸດທະເຈົ້າວ່າກໍມີຄວາມຢາກ ມີຄວາມຫິວ, ມີມື ມີເທົ້າ ມີຕີນ ກໍມີຈັບ ມີວາງ ມີໄປ ມີມາ, ມີແຂນກໍມີຄູ່ ມີຢຽດ ຊີ້ນະ. ອັນນີ້ມັນເປັນທຳມະຊາດທີ່ມັນມີຢູ່ແລ້ວ. ຊັ້ນວ່າການເຫັນເປັນອະນັດຕານັ້ນ ຄືພຸດທະເຈົ້າຈະວ່າ ມັນຈະລະຄວາມເຫັນຜິດໆຂອງເຮົາໄດ້ອີກ ໃນສ່ວນທີ່ມັນຍັງ ທີ່ມັນມີຢູ່ ທີ່ມັນຍຶດໜຽວແໜ້ນຢູ່ຊັ້ນ ໃຫ້ເຫັນວ່າ ມັນເປັນໄປຕາມທຳມະຊາດທຸກຢ່າງຊີ້ນະ. ເໝືອນກັບວ່າຮ່າງກາຍນີ້ ມັນມີເກີດ ມີແກ່ ມີເຈັບ ມີຕາຍ ອັນນີ້ມັນເປັນລະບົບທຳມະຊາດຢູ່ແລ້ວ. ການເຫັນ ມອງເຫັນຕົວນີ້ ເບິ່ງເຫັນຕົວນີ້ ຫຼື ຄຳນຶງເຖິງຕົວນີ້ ເຮົາຫັ້ນບໍ່ແມ່ນວ່າຊິໄປວ່າ ໄປທຸກຕາມເພາະເກີດ ໄປທຸກໄປຕາມເພາະແກ່ ເພາະເຈັບ ເພາະຕາຍ ບໍ່ແມ່ນທຸກຕາມນັ້ນ ເພາະມັນເປັນທຳມະຊາດ ມັນມີຢູ່ແລ້ວນະ. ແຕ່ສິ່ງເຮົາຈະມາຮູ້ຕາມຄວາມເປັນຈິງນັ້ນ ຄືຈະເຂົ້າໃຈ ຊີວິດຂອງເຮົານັ້ນ ຈະເປັນຜູ້ຢູ່ດ້ວຍຄວາມບໍ່ປະໝາດ. ເພາະວ່າ ເພາະເຮົາຈະຢູ່ດ້ວຍທຳ ໃນໂລກເຮົາກໍຢູ່ດ້ວຍທຳ ກໍຄືວ່າ ຄັນວ່າຢູ່ດ້ວຍທຳນັ້ນກໍຖືວ່າເປັນຝ່າຍທີ່ບໍ່ບຽດບຽນຕົນເອງ ຜູ້ອື່ນ ຫຼື ທັງສອງຝ່າຍ ອັນນັ້ນຄືວ່າການຢູ່ດ້ວຍທຳ. ນີ້ຄືວ່າເປັນສ່ວນຂອງອະນັດຕາ ນີ້ເພິ່ນຈະມອງເຫັນຂອງຂັນຫ້ານັ້ນ ຮູບ ເວທະນາ ສັນຍາ ສັງຂານ ວິນຍານ. ຕົວນີ້ເພິ່ນຈະເບິ່ງໄປຕົວນີ້ ລົງໄປໃນສ່ວນນີ້ນະ ເພື່ອເຂົ້າໃຈຄວາມຈິງ ອັນນີ້ມັນມີຢູ່ແລ້ວນັ້ນ. ແລ້ວຄົນຈັ່ງເບິ່ງເຫັນຖືກ ແລ້ວມັນຈັ່ງຄ່ອຍ ຄວາມທຸກມັນຈັ່ງເຫຼືອນ້ອຍໄປນະ. ຈາກທີ່ມັນມີຫຼາຍ ມັນກໍຊິມີນ້ອຍ ຖ້າມີນ້ອຍມັນກໍຊິຫ່າງໄປເລື້ອຍໆ ເລື້ອຍໆ. ແຕ່ຄວາມຮູ້ສຶກທີ່ມັນມີສຸກມີທຸກມັນກໍຍັງມີຢູ່ ແຕ່ວ່າຄວາມທຸກທີ່ວ່າທາງໃຈນັ້ນນະ ມັນຈະໄວ ດັບໄວ ເກີດໄວ ດັບໄວນະ. ແຕ່ສ່ວນຄວາມທຸກທາງກາຍນີ້ມັນຈະແກ້ໄຂໄດ້ດ້ວຍກິລະນະເພສັດ ຢາຮັກສາໂລກທີ່ຈະຕ້ອງບັນເທົາໄປ. ດຽວນີ້ກໍງ່າຍ ແຕ່ກ່ອນກໍມີຢາພື້ນເມືອງ ດຽວນີ້ກໍມີທັງຢາພື້ນເມືອງ ຍັງມີຢາຫຼວງ ແລ້ວກໍອັນນີ້ເປັນສ່ວນບຳບັດຂອງກາຍ ແຕ່ສ່ວນບຳບັດຂອງໃຈນັ້ນຄືເຂົ້າໃຈຄວາມຈິງ ຄືສັດຈະທຳແລ້ວ ມັນຈະປົງ ມັນຈະຫວ່າງ. ເພາະວ່າເຫັນດ້ວຍປັນຍາວ່າ ພຸດທະເຈົ້າວ່າຊີ້ເດ້ ຈະເຫັນດ້ວຍປັນຍາວ່າ ສັງຂານທັງຫຼາຍບໍ່ທ່ຽງ ນີ້ເດ້ ເປັນທຸກ ເປັນອະນັດຕາ ນີ້ຈະຕ້ອງເຫັນດ້ວຍປັນຍາພີ້ ນີ້ມັນຈະເຂົ້າໃຈຄຳວ່າອະນັດຕານັ້ນຖືກຕ້ອງ. ນີ້ກໍເປັນສິ່ງສຳຄັນ ກັບເລື່ອງຂອງອະນັດຕາ ເປັນຫຼັກທຳທີ່ເລິກເຊິ່ງເນາະ ເລິກເຊິ່ງສຳລັບເຮົາຜູ້ໄດ້ຍິນໄດ້ຟັງ ຜູ້ໄດ້ປະພຶດປະຕິບັດ ຜູ້ໄດ້ຮຽນຮູ້ເພື່ອຄວາມເຂົ້າໃຈ. ແລ້ວຖ້າວ່າເຂົ້າໃຈແທ້ໆວ່າບໍ່ແມ່ນຕົວຕົນແທ້ລະ ຈະເຮັດຖືກບັດນີ້. ການຈະໃຊ້ສົມມຸດໃນໂລກນີ້ຈະໃຊ້ຖືກ. ພະເຈົ້າຈະວ່າໃຊ້ຕາມພາສາຊາວເມືອງເຂົາເວົ້າກັນ ບໍ່ໄດ້ເວົ້າຕົວະ ບໍ່ ນີ້ກໍເວົ້າຕາມພາສາຊາວເມືອງ ເວົ້າເປັນຄວາມຈິງ ເປັນປະໂຫຍດ ເປັນທຳ ເປັນວິໄນ ມີຫຼັກຖານ ມີສິ່ງອ້າງອີງ ມີເວລາຈົບ. ອັນນີ້ເວົ້າດ້ວຍຄວາມອ່ອນໂຍນບໍ ຫຼືເວົ້າດ້ວຍຄວາມເມດຕາ ອັນນີ້ມັນຈະໃຊ້ຕາມພາສາຊາວເມືອງຊີ້ນະ. ຖ້າເຂົ້າໃຈທຳ ມັນຈະໃຊ້ລັກສະນະນັ້ນເນາະ. ບໍ່ແມ່ນຄວາມໝາຍວ່າອະນັດຕານີ້ມັນບໍ່ມີຫຍັງເລີຍ ອີ່ຫຍັງກໍບໍ່ມີອີ່ຫຍັງເລີຍ ເຮັດຫຍັງກໍບໍ່ແມ່ນ ບຸນກໍບໍ່ມີ ບາບກໍບໍ່ມີ ດີບໍ່ມີ ຊົ່ວບໍ່ມີ ຜິດບໍ່ມີ ຖືກບໍ່ມີ ບໍ່ແມ່ນຄວາມໝາຍແບບນີ້ເນາະ. ຄວາມໝາຍຄຳວ່າອະນັດຕາຂອງພະພຸດທະເຈົ້ານີ້ຄືວ່າ ເດີນຕາມຖືກຕ້ອງ ມີຜິດເປັນຜິດ ມີຖືກເປັນຖືກ ແຕ່ແກ້ໄຂຄວາມຜິດນັ້ນ ເຮັດໃຫ້ໄປສູ່ຄວາມຖືກ ໄປສູ່ກຸສົນນັ້ນ. ອັນນີ້ຄວາມໝາຍຂອງຄຳວ່າ ປະໂຫຍດຂອງການເຫັນອະນັດຕາ ມັນຕ້ອງເປັນໄປເພື່ອການລະບາບອະກຸສົນ ເປັນການລະກຳໄດ້ ລະເວນລະໄພຂອງເຮົາ ເພື່ອເປັນໄປເພື່ອກຸສົນຂອງເຮົາ ທີ່ຈະເກີດຂຶ້ນໃນຊີວິດປະຈຳວັນຂອງເຮົານີ້ ບໍ່ວ່າທາງກາຍ ທາງວາຈາ ທາງໃຈ. ອັນນີ້ຈົນວ່າຄວາມເປັນອະນັດຕານີ້ຄືວ່າ ເຫັນວ່າມັນບໍ່ແມ່ນຕົວຕົນຕາມຄວາມເປັນຈິງຂອງສັດຈະທຳ ມັນຈະເປັນລັກສະນະນີ້. ນີ້ຄວາມໝາຍຄຳວ່າອະນັດຕາເນາະ. ສະນັ້ນເພື່ອໃຫ້ເຮົາເຂົ້າໃຈນີ້ ເພິ່ນກໍເວົ້າລົງໄປເລີຍວ່າ ຂັນຫ້າ ຂັນຫ້ານີ້ ທີແລກເພິ່ນກໍຕ້ອງເວົ້າບໍ່ທ່ຽງກ່ອນ ຂັນຫ້ານີ້ ຮູບບໍ່ທ່ຽງ ເວທະນາບໍ່ທ່ຽງ ສັນຍາບໍ່ທ່ຽງ ສັງຂານບໍ່ທ່ຽງ ວິນຍານບໍ່ທ່ຽງ. ແລ້ວເພິ່ນຈຶ່ງເວົ້າວ່າ ຮູບເປັນທຸກ ເວທະນາເປັນທຸກ ສັນຍາເປັນທຸກ ສັງຂານເປັນທຸກ ວິນຍານເປັນທຸກ. ແລ້ວເພິ່ນຈຶ່ງເວົ້າວ່າ ຮູບເປັນອະນັດຕາ ເວທະນາເປັນອະນັດຕາ ສັນຍາເປັນອະນັດຕາ ສັງຂານເປັນອະນັດຕາ ວິນຍານເປັນອະນັດຕາ. ນັ້ນຈະວ່າຄວາມໝາຍຄຳວ່າອະນັດຕານີ້ ຄືວ່າມັນເກີດຂຶ້ນແລ້ວມັນກໍຕັ້ງຢູ່ດັບໄປ. ທຸກຢ່າງມັນມີເກີດຂຶ້ນ ຕັ້ງຢູ່ ດັບໄປ. ນີ້ຄືກົດທຳມະຊາດ ຄວາມໝາຍຄຳວ່າອະນັດຕາ ຕາມຄວາມເປັນຈິງ ຕາມສັດຈະທຳ. ທີ່ເຮົາຈະເຂົ້າໃຈຄວາມຈິງເຫຼົ່ານີ້ແລ້ວ ຖືວ່າເຮົາເຂົ້າໃຈຫຼັກທຳນັ້ນຖືກຕ້ອງ. ເມື່ອເຂົ້າໃຈຖືກຕ້ອງນັ້ນຄືວ່າ ໝາຍເຖິງວ່າ ໜຶ່ງຄືເຮົາເກີດປັນຍາ, ເພາະວ່າປັນຍານັ້ນຄືມັນເປັນຄວາມໝາຍຄຳວ່າຖືກຕ້ອງ. ຊັ້ນວ່າການເຫັນອະນັດຕາ ນັ້ນຄືເຫັນດ້ວຍປັນຍາອັນຖືກຕ້ອງ. ເມື່ອເຫັນປັນຍາອັນຖືກຕ້ອງແລ້ວ ຖືວ່າເປັນໄປເພື່ອຄວາມຈະເລີນ, ເປັນໄປເພື່ອຄວາມຮົ່ມເຢັນໄດ້, ເປັນໄປເພື່ອຄວາມຜາສຸກ, ເປັນໄປເພື່ອຈະເລີນໃນໜ້າທີ່ການງານໄດ້. ກໍຂໍຈະເລີນພອນ.